ສະເຫຼີມສະຫຼອງຄົບຮອບ 50 ປີ ການສ້າງຕັ້ງຄະນະກະເສດສາດວິທະຍາເຂດນາບົງ ໃນວັນທີ 9 ເຖິງ 11 ທັນວາ 2025 ທີ່ຄະນະກະເສດສາດວິທະຍາເຂດນາບົງ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະເຫຼີມສະຫຼອງວັນສ້າງຕັ້ງຄະນະກະເສດສາດຄົບຮອບ 50 ປີ 9 ທັນວາ 1975 ເຖິງ 9 ທັນວາ 2025 ຂຶ້ນຢ່າງເປັນທາງການ ໂດຍມີທ່ານສາດສະດາຈານ ເດຊານຸລາດ ແສງດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຄູອາຈານ ຕະຫຼອດຮອດອະດີດຄະນະນຳຂອງຄະນະກະເສດສາດ ແລະ ນັກສຶກສາເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ວັນນະພອນ ພຸດທະນາ ຄະນະບໍດີຄະນະກະເສດ ກ່າວວ່າ ການສະເຫຼີມສະຫຼອງ 50 ປີແຫ່ງການສ້າງຕັ້ງຄະນະກະເສດສາດຄັ້ງນີ້ ເປັນການຢັ້ງຢືນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໂດດເດັ່ນ ໃນການພັດທະນາຊັບພະຍາກອນມະນຸດດ້ານກະສິກຳ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນປັດຈຸບັນນີ້ ຄະນະກະເສດສາດປະກອບມີລະດັບປະລິນຍາຕີ ມີຫົກຫຼັກສູດຄື ປູກຝັງ, ປ້ອງກັນພືດ, ລ້ຽງສັດ, ການປະມົງ, ສັດຕະວະແພດ, ເສດຖະກິດກະສິກຳ ແລະ ເຕັກໂນໂລຊີອາຫານ. ລະດັບປະລິນຍາໂທມີຫົກຫຼັກສູດຄື ສາຂາການຄຸ້ມຄອງຊັບພະຍາກອນກະສິກຳແບບຍືນຍົງ, ວິທະຍາສາດການລ້ຽງສັດ ສອງຫຼັກສູດ, ວິທະຍາສາດການປູກຝັງ ສອງຫຼັກສູດ ແລະ ການພັດທະນາບໍລິເວນເຂື່ອນໄຟຟ້າພະລັງງານນ້ຳແບບຍືນຍົງ. ລະດັບປະລິນຍາເອກມີສອງຫຼັກສູດຄື ສາຂາວິທະຍາສາດກະສິກຳ. ຕະຫຼອດໄລຍະ 50 ປີ ຄະນະກະເສດສາດໄດ້ສ້າງບຸກຄະລາກອນລວມ 10,065 ຄົນ, ຍິງ 3,239 ຄົນ, ໃນນັ້ນມີລະດັບຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ. ຈຸດປະສົງຂອງການຈັດງານໃນຄັ້ງນີ້ ເພື່ອເປັນການຫວນຄືນຜົນງານຕະຫຼອດ 50 ປີທີ່ຍາດມາໄດ້ ແລະ ເພື່ອເປັນການພົບປະອະດີດນັກສຶກສາເກົ່າທີ່ຈົບຈາກຄະນະກະເສດສາດນາບົງ, ທັງເປັນການທົບທວນທິດທາງ ເພື່ອສູ້ຊົນເຮັດໃຫ້ຄະນະກະເສດສາດກາຍເປັນສະຖາບັນການສຶກສາດ້ານກະສິກຳທີ່ນຳໜ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທຽບເທົ່າກັບພາກພື້ນ ແລະ ສາກົນ ຕາມວິໄສທັດທີ່ວາງໄວ້. ຊຶ່ງພາຍໃນງານປະກອບມີງານສຳມະນາພິເສດ 50 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງຄະນະກະເສດສາດ, ສຳມະນາດ້ານວິທະຍາສາດລະດັບປະເທດ ແລະ ສາກົນ, ສຳມະນາແລກປ່ຽນສິດເກົ່າຄະນະກະເສດສາດແຕ່ລະລຸ້ນ ແລະ ງານຕະຫຼາດນັດດ້ານການກະເສດ.